ຂອງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳແຂວງສະຫວັນນະເຂດ ໄດ້ເຂົ້າອວຍພອນການນຳແຂວງບໍລິຄຳໄຊ ເນື່ອງໃນໂອກາດບຸນປີໃໝ່ລາວທີ່ໃກ້ຈະມາເຖິງນີ້. ໃນການພົບປະຄັ້ງນີ້ຈັດຂຶ້ນຢ່າງເປັນທາງການ ໂດຍມີການນຳທັງສອງຝ່າຍເຂົ້າຮ່ວມ. ຝ່າຍຫວຽດນາມໄດ້ສົ່ງຄຳອວຍພອນໃຫ້ປະຊາຊົນລາວໂດຍທົ່ວໄປ ແລະ ພະນັກງານລັດຖະກອນ ໃຫ້ປະສົບແຕ່ຄວາມສຸກ, ຄວາມຈະເລີນ ແລະ ຄວາມສຳເລັດໃນທຸກໆດ້ານ. ພ້ອມກັນນັ້ນ, ທັງສອງຝ່າຍໄດ້ຮ່ວມຫາລືເຖິງການສືບຕໍ່ສ້າງສາ ແລະ ພັດທະນາຄວາມສຳພັນມິດຕະພາບອັນດີງາມ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ໃຫ້ນັບມື້ນັບແໜ້ນແຟ້ນ ແລະ ຍິ່ງໃຫຍ່, ໂດຍສະເພາະການຮ່ວມມືລະຫວ່າງແຂວງຊາຍແດນໃນດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການແລກປ່ຽນປະສົບການ. ຝ່າຍການນຳແຂວງບໍລິຄຳໄຊໄດ້ສະແດງຄວາມຂອບໃຈຢ່າງສູງຕໍ່ຄຳອວຍພອນ ແລະ ຄວາມຫ່ວງໃຍຈາກຝ່າຍຫວຽດນາມ, ພ້ອມທັງຢືນຢັນວ່າຈະສືບຕໍ່ຮັກສາ ແລະ ສ້າງສາສາຍພົວພັນມິດຕະພາບອັນດີນີ້ໃຫ້ຍືນຍົງຕະຫຼອດໄປ. ການຢ້ຽມຢາມໃນຄັ້ງນີ້ ນອກຈາກຈະເປັນການອວຍພອນໃນໂອກາດປີໃໝ່ແລ້ວ, ຍັງເປັນການສ້າງຄວາມສຳພັນອັນດີງາມ ແລະ ຄວາມຮ່ວມມືອັນແໜ້ນແຟ້ນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ເຕີບໃຫຍ່ຢ່າງຕໍ່ເນື່ອງ.